ໝອນເປັນສົບບໍ່? ເບິ່ງພຸ້ນບໍ່ ບໍ່ແຊງ? ເບິ່ງພຸ້ນເດ້ ບໍ່ມີບໍ່? ຍັງບໍ່ທັນມີ. ເກືອບວ່າມັນເບິດບໍ່? ວາງກ່ອນນີ້ ໜ່ວຍລະແສນໜຶ່ງຢູ່ນີ້. ມີສອງໜ່ວຍ ແສນ. ໝອນເປັນສົບນະ ໃຊ່ ບໍ່ມີບໍ່? ອັນຊິມີສາມອັນນະ ມີບໍ່? ອັນຫ້າໜ່ວຍ ອັນຫ້າໜ່ວຍແມ່ນບໍ່? ໂອ້ ໂຕເປັນແພັກຫັ້ນບໍ່? ໂດຍ ແມ່ນ ມີ ມັນເບິດໂຕນັ້ນ. ເບິດບໍ່? ໂດຍ. ອໍ ໂຕເປັນແພັກຫັ້ນເບິດ. ໂດຍ ຈັກ ໂຕນີ້ລະຫ້ອງຄ່າໜ້າຮ້ານກໍ 720,000. 720,000. ແພງກວ່າແບບນີ້ເນາະ. ອໍ ມັນພັບ ພັບ ມັນພັບເຄິ່ງ ມັນພັບໄດ້ເດ້ ພັບເຄິ່ງ ເຄິ່ງອອກ ແລ້ວກໍມັນຈະນິ້ມ ມັນກໍມັນແບບ ອັນນີ້ມັນຈະອັນນັ້ນກວ່າ. ແຕ່ວ່າມັນເປັນພັບໄດ້ ມັນເປັນສອງພັບເນາະ. 720,000 ບໍ່ນີ້ນະ? ໄດ້ 700,000 ກໍໄດ້. ໂອ້ ຊື້ມາປູນອນເດ້ເນາະ. ຊື້ໄໝ? ສອງຄູ່ ອັນນັ້ນນ້ອງໃຫຍ່ສອງ. ໂດຍ. ລວມທັງໝົດ 1,790,000 ກີບ. 1,790,000. ໂດຍ. 1,790,000 ກີບ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພີ່ນ້ອງເອີຍ. ມາມື້ນີ້ພີ່ນ້ອງເອີຍ ມາທາງບໍ່ແຊນ. ໂອ້ ທີ່ນອນເປັນທີ່ພັບໄດ້ເນາະ. ຄັກໆ ຄັກບໍ່? ໂອ້ ພີ່ນ້ອງເອີຍ ນີ້ຄືມາຊື້ສົງຊື້ສາດບັດນີ້ເນາະ. ຮະ ຊື້ສາດໄປ. ໂດຍ ສະບາຍດີເດີ ສະບາຍດີ. ອັນຫຍັງແນ່ເນາະມື້ນີ້? ທີ່ນອນນີ້ມັນເທົ່າໃດກວ່າອ້າຍ? ໂຕນີ້ຫວາ? ໂຕນີ້ໄລ່ໃຫ້ 400,000. 400,000. ໄລ່ໃຫ້ 400,000. ເອົາສອງອັນ ໂຕນີ້ໂຕໃຫຍ່ເດ້ເນາະ. ໂຕນີ້ໂຕກາງ. ກາງບໍ່? ກາງ ກາງ. ສີຊົມພູບໍ່? ເອົາສີຫຍັງບໍ່ແຊນ? ເອົາເນາະ ເອົາເນາະ. ພີ່ນ້ອງເນາະ ຜູ້ໃດເດ້ເປັນຜູ້ໂຊກດີພີ່ນ້ອງເອີຍ. ມື້ນີ້ພີ່ນ້ອງເອີຍເນາະ ເອົາໂຮມ ເອົາມຸ້ງນອນຄົນດຽວບໍ່? ຮະ? ມຸ້ງເອົາ 6 ຟຸດກໍໄດ້. ບໍ່ເປັນສົບໄດ້ຫວາ? ໝອນເປັນສົບບໍ່? ເບິ່ງພຸ້ນບໍ່ ບໍ່ແຊງ? ເບິ່ງພຸ້ນເດ້ ບໍ່ມີບໍ່? ຍັງບໍ່ທັນມີ. ເກືອບວ່າມັນເບິດບໍ່? ວາງກ່ອນນີ້ ໜ່ວຍລະແສນໜຶ່ງຢູ່ນີ້. ມີສອງໜ່ວຍ ແສນ. ໝອນເປັນສົບນະ ໃຊ່ ບໍ່ມີບໍ່? ອັນຊິມີສາມອັນນະ ມີບໍ່? ອັນຫ້າໜ່ວຍ ອັນຫ້າໜ່ວຍແມ່ນບໍ່? ໂອ້ ໂຕເປັນແພັກຫັ້ນບໍ່? ໂດຍ. ແມ່ນ ມີ ມັນເບິດໂຕນັ້ນ. ເບິດບໍ່? ໂດຍ. ອໍ ໂຕເປັນແພັກຫັ້ນເບິດ. ສອງຄູ່ເນາະ. ໂດຍ ໂດຍ. ແລ້ວກໍ ໂຮມ ມຸ້ງ ນອນ ສາດ ສາດເນາະ ສາດສອງ ນອນສອງ ຢ່າງລະສອງເດ້ເນາະ ຢ່າງລະສອງ. ຜ້າຫົ່ມ ຜ້າຫົ່ມສອງ ຢ່າງລະສອງ. ໝອນຊື້ຄູ່ໄດ້ຢູ່ເນາະ. ແລ້ວບັດນີ້ເນາະ. ສະບາຍດີເດີ. ໂດຍເນາະ ສະບາຍດີອີກເທື່ອໜຶ່ງພີ່ນ້ອງເອີຍ. ຊື້ເຄື່ອງໄປໃຫ້ນ້ອງອຶ່ງນ້ອງຕັນ. ຍ້ອນແສງນະບໍ່ແຊນ? ຮະ? ຍ້ອນແສງ. ຊື້ເຄື່ອງໄປໃຫ້ກໍໃຜກໍ ນ້ອງອຶ່ງນ້ອງຕັນ. ຊື້ໄປໃຫ້ນ້ອງອຶ່ງນ້ອງຕັນ. ອໍ ແບບນີ້ລາຄາເທົ່າໃດ? ໂດຍ ຈັກ ໂຕນີ້ລະຫ້ອງຄ່າໜ້າຮ້ານກໍ 720,000. 720,000. ແພງກວ່າແບບນີ້ເນາະ. ອໍ ມັນພັບ ພັບ ມັນພັບເຄິ່ງ ມັນພັບ ພັບໄດ້ເດ້. ພັບເຄິ່ງ ເຄິ່ງອອກ ແລ້ວກໍມັນຈະນິ້ມ ມັນກໍມັນແບບ ອັນນີ້ມັນຈະອັນນັ້ນກວ່າ. ແຕ່ວ່າມັນເປັນພັບໄດ້ ມັນເປັນສອງພັບເນາະ. 720,000 ບໍ່ນີ້ນະ? ໄລ່ 700,000 ກໍໄດ້. ໂອ້ ຊື້ມາປູນອນເດ້ເນາະ. ຊື້ໄໝ? ໄດ້ເງິນກ່ອນ ໄດ້ເງິນກ່ອນຊິມາຊື້ເອົາ. ຍັງອັນນີ້ ວິວແຊບໍ່? ໄດ້ຊື້ນີ້ ນອນນຳກັນສາມຄົນ. ຊິບໍ່ຫັກບໍ່? ອໍ ມັນຈັກຟຸດຊະອ້າຍ? 6 ຟຸດ. 6 ຟຸດບໍ່? ເດ້ ຄັນຄືອອກແລ້ວກວ້າງ. ອໍ ໂດຍ ໂດຍ ເປັນພື້ນດຽວແບບນັ້ນເລີຍເນາະ. ແມ່ນໆ ມັນກໍບໍ່ໄດ້ພັດ ຕອນພັບແລ້ວ ເປັນຄອບຄົວໃຫຍ່ນະເນາະ ເປັນຄອບຄົວໃຫຍ່ນອນນຳກັນ. ສ່ຳຕຽງແລ້ວໜ້ອຍເນາະ. ສ່ຳຕຽງ. ສ່ຳຕຽງ ສ່ຳຕຽງ. ແມ່ນ ໆ ສ່ຳກັນກັບເສື່ອນອນຕົວໃຫຍ່. ສ່ຳກັບຕົວ ມັນພັບໄດ້ ມັນພັບໄດ້. ແຕ່ຂະໜາດຄວາມໜາມັນຊິບາງກວ່ານັ້ນ. ໂດຍ ໃຫ້ເພິ່ນໄລ່ລາຄົງລາຄາບັດນີ້ເນາະ. ນີ້ວ່າແຊນຊື້ມຸ້ງນີ້ ວ່າແຊນນີ້ໄປກາງນີ້ ມຸ້ງນີ້. ໂອ້ຍ ມຸ້ງກາງນ້ອຍ. ຮະ ກາງຄົນໃຫຍ່ລະວະ. ບໍ່ພໍ. ຮະ ກາງນ້ອຍ. ແມ່ນບໍ່? ເຄີຍຊື້ມາຢູ່ ເຮືອນກໍມີຢູ່ອັນໜຶ່ງ ແລ້ວຜູ້ໃຫຍ່ກໍນອນໄດ້ຜູ້ດຽວ. ແບບນອນນຳກັນຊີ້ບໍ່? ກັບເດັກນ້ອຍບໍ່? ແຊນຊື້ຕຽມຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ ທາງນ້ອງເອິງນ້ອງຕັນພີ່ນ້ອງເອີຍ ຄືໄດ້ວ່າຊິພາກັນເດີນທາງຂຶ້ນເຊໂປນ. ເຮົາຈະຂຶ້ນໄປ ແຕ່ວ່າເຮົາຊິແວະຫານ້ອງເຊື່ອມກ່ອນ ວ່າເພິ່ນແຈ້ງມາວ່າວັນທີ 17 ຫັ້ນນະ. ອໍ ແຕ່ວ່າເຮົາຂຶ້ນໄປພຸ້ນແຫຼະ ມີ 15 16 17 ນີ້ຊິຮອດນີ້ ສອງມື້ເດ້. ກໍເລີຍຊື້ກຽມໄວ້ເລີຍກ່ອນ. ກຽມໄວ້ກ່ອນ. ໂດຍ ໂດຍ ໄດ້ຂຶ້ນໄປເສັ້ນທາງພຸ້ນພໍດີເນາະ ກະແວະໄປກຽມໄວ້ໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ ກ່ອນເດີນທາງໄປຫາຂຶ້ນເຊໂປນພີ່ນ້ອງເອີຍ. ນອນສອງຄົນ. ຄົນລະອັນບໍ່? ບໍ່ ມັນມີສອງຫ້ອງບໍ່? ມີສອງ ພໍ່ແມ່ເພິ່ນເດ້. ອໍ ນ້ອງເພິ່ນກໍນອນສອງຄົນເນາະ. ພໍ່ກໍນອນສອງ ລູກກໍນອນສອງເດ້. ແມ່ນໆ. ເພາະວ່າເພິ່ນເຮັດໄວ້ສອງຫ້ອງເນາະ. ກໍດົນເຕີບແລ້ວ ຕັ້ງແຕ່ຊື້ສັງກະສີພຸ້ນ ຂ້ອຍຍັງບໍ່ໄດ້ໄປເລີຍ. ກັນແລ້ວ ຕັ້ງແຕ່ພຸ້ນແລ້ວ. ຄືກັນບໍ່ເຈົ້າກະ? ເວລາຊື້ສັງກະສີໄປໃຫ້ ແລ້ວກໍບໍ່ໄດ້ໄປຫານ້ອງເພິ່ນເລີຍ. ຈັກເປັນຈັ່ງໃດ? ແບບສາດເນາະ. ອ້າວ ມີສາດນຳບໍ່ຊະ? ຄືວ່າເປັນທັງສາດ ມີໝອນບໍ່? ມີໝອນບໍ່? ໂອເຄຢູ່. ແລ້ວກໍມີທີ່ນອນບໍ່? ແຕ່ວ່າເຮົາແບບບໍ່ຕ້ອງພົກພາຫຍັງຫຼາຍນະ. ອໍ ປັດແລ້ວປູນອນໄດ້ເລີຍ. ຄືອອກນັ້ນປູນອນໄດ້ໂລດຊີ້ນະ ສະບາຍ. ມີຫ້າຢ່າງເນາະ. ມີສາດ ສອງມຸ້ງ ສອງປິກນິກ ສອງໝອນຄູ່ ສອງຄູ່ ອັນນັ້ນນ້ອງໃຫຍ່ສອງ. ໂດຍ. ລວມທັງໝົດ 1,790,000 ກີບ. 1,790,000. ໂດຍ. 1,790,000 ກີບ. ເນາະ ເຄື່ອງຂອງນີ້ມີເບິດທຸກຢ່າງ ທຸກອັນທຸກແນວ ພີ່ນ້ອງເອີຍເນາະ. 790,000 ເນາະ. ໂດຍ. ແພງບໍ່ເນາະ ວ່າຊັ້ນເນາະ. ມັນເປັນໄປໄດ້ວະ ມັນເປັນຕ່າງນັ່ງ ຕຽງໄວ້ນີ້ເນາະ ນີ້. ເອົາພື້ນອອກມັນກໍເປັນຕຽງ. ຂ້ອຍຄິດວ່າເປັນແບບນີ້ເດ້. ບໍ່ ແຕ່ວ່າມ້ວນນີ້ ຕົວນີ້ມັນບໍ່ກ່ຽວກັນ. ແມ່ນບໍ່? ຄືມັນມີຄວາມໝາຍວ່າ ມັນມີຫຼາຍແບບຢູ່ນະ. ອໍ ມີແບບໃຫ້ເລືອກ. ນີ້ໂຕທີ່ເພິ່ນເລືອກມານີ້ຄືແບບນີ້. ອໍ ໂດຍໆ ແພງບໍ່ອ້າຍແບບນີ້? ໂດຍ ອ້າຍເຂົ້າໃຈຫຼາຍໆ. ຕົວໃດນີ້ບໍ່? ໂດຍ. ຕົວນີ້ຫັ້ນ 450,000 ກີບ. 450. ໂອ້ ນອນເນາະ ນອນເປັດ ເອົາເຂົ້າໃນນຳບໍ່? ເອົາໂຕນີ້ບໍ່ເຂົ້າໃນ? ເອົາຜ້າຫົ່ມເນາະ ຜ້າຫົ່ມ. ມັນກໍບໍ່ ເອົາໃສ່ນອກແລ້ວ ໂຕນີ້ໃສ່ຖົງເອົາ. ເຮົາເອົາໄວ້ພື້ນ ເຮົາກໍເອົາທີ່ນອນເຕັງໄດ້ກໍໄດ້. ໂດຍ ໂດຍ ໄດ້ຢູ່ ເພາະວ່າມັນເຕັມຢູ່ນະ. ນີ້ກໍຊິໄປນຳກັນສາມຄົນພີ່ນ້ອງເອີຍ. ເອົາ ບໍ່ແຊນ ໝອນ ໝອນ ໝອນກໍຄັກຈຳເນາະ. ແມ່ນ ໝອນນຸ້ມໆ ພີ່ນ້ອງເອີຍ. ພໍດີວ່າຊິພາກັນຂຶ້ນໄປເຊໂປນເນາະ ສາມຄົນພີ່ນ້ອງ ມີທັງວ່າຈິດ ບໍ່ແຊນ ແລ້ວກໍທັງວ່າສະດີ ພີ່ນ້ອງເອີຍເນາະ. ຝາກເປັນກຳລັງແຮງໃຈເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມໃຫ້ແດ່ ແລະກໍສິ່ງສຳຄັນເນາະ ຝາກບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ກໍຂໍສ່ຳນີ້ແຫຼະພີ່ນ້ອງເນາະ ເບິ່ງຄລິບໃຫ້ ແລ້ວກໍບໍ່ກົດຂ້າມໂຄສະນາເນາະ. ທາງວ່າສະດີກັບທີມງານກໍດີອົກດີໃຈແລ້ວລະພີ່ນ້ອງເອີຍເນາະ ທີ່ສະໜັບສະໜູນເນາະພີ່ນ້ອງເອີຍ. ຮຽບຮ້ອຍເນາະ ບັດນີ້ເນາະ. ໄປ ໃຈຫຼາຍເດີເນາະ ສະບາຍດີ. ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຊົມໜ້າຜູ້ໂຊກດີພີ່ນ້ອງເອີຍ. ໂຕເປັດເຕີດບັດນີ້ເນາະ. ສະບາຍດີ. ສະບາຍດີນະແມ່ເດີ ສະບາຍດີ. ບັດຂຶ້ນນີ້ມາໄດ້ບັດນັ້ນ. ຮະ? ຂຶ້ນວັນຈັນ ວັນອັງຄານນີ້ໄດ໋. ວັນຄານບໍ່? ໂດຍ. ໂອ້ ຄຳໜຶ່ງວັນຄານໄດ້ເລີຍ. ຊິຮອດນີ້ບໍ່? ມື້ນີ້ ມື້ເດືອນນີ້ກໍໝົດມື້ອື່ນນີ້ແຫຼະ ວັນຈັນ. ມື້ອື່ນ ມື້ນີ້ວັນຫຍັງວະ? ວັນອາທິດມື້ນີ້ເນາະ. ວັນອາທິດມື້ນີ້ນະ. ອີກມື້ອື່ນມື້ຮືນີ້ເນາະ. ແມ່ນແຫຼະ. ໂດຍ ໂດຍ. ໂອ້ ບໍ່ໄດ້ມາແຕ່ເຫິງເດີ ແຕ່ແລ້ວເນາະ. ມາຕັ້ງແຕ່ສັງກະສີກັບຜ້າກະຈາດພີ່ນ້ອງເອີຍເນາະ. ໂດຍ. ແລ້ວກໍບໍ່ໄດ້ມີເວລາຂຶ້ນມາຫາເລີຍພີ່ນ້ອງເອີຍ. ແລ້ວຊິຂຶ້ນ ອາດຊິຫາເພິ່ນ ຫາຫຼາຍຄົນເຕີບແລ້ວ ຢູ່ບ້ານນີ້ກະ ຢູ່ບ້ານເພິ່ນກະຊິມາ ເອ້ນ້ອງກະ ຂຶ້ນວັນອັງຄານຕິແມ່? ໄກ່ຈະມັນບໍ່ພໍໄດ້ສັ່ງປາເຂົາວ່າ. ໂດຍ ໂດຍ. ເພິ່ນຫາພໍ່ໄປຫາ ຈະວ່າພໍ່ບໍ່ທັນມາ ເພິ່ນຫາພໍ່ບ້ານ ບ້ານນີ້ແຫຼະ. ໂດຍ. ຫາບ້ານນາເອິງແຕ່ເຊົ້າພຸ້ນໃດ໋. ຕ້ອງຂຶ້ນກ່ອນໄກ່ຂັນບໍ່? ແລ້ວບໍ່ໄລ່ເພິ່ນກໍບອກມື້ເພິ່ນວ່າ ແລ້ວເຮົາຊິແລ່ນລົງມາ ຊິຂຶ້ນເຊໂປນກ່ອນແມ່ ວ່າມື້ນັ້ນມາເອົາໄຜ່ອັນນີ້ແຫຼະ. ເພິ່ນໂທວ່າໄຜ່ບໍ່ຮຸ່ງໄດ້ດອກໜຶ່ງ ວ່າໄດ້ແຕ່ດອກໜຶ່ງ. ໂດຍ. ຢ້ານກໍບໍ່ໃຫ້ເປັນ ເພິ່ນວ່າມາເອົາກ່ອນແລ້ວກໍຂຶ້ນເລີຍວ່າ. ມື້ຂຶ້ນກ່ອນແລ້ວແມ່ ເຮົາຊິແລ່ນມາ ມາວ່າ. ໂດຍ. ແຈ້ງມາແລ້ວ ທີມງານເອົາເອງວ່ານີ້ແຫຼະ. ໄຟໂຊລາເຊວບໍ່? ໂດຍ. ເປັນໃດ ໄຟບໍ່ຮຸ່ງ? ບໍ່ຮຸ່ງເລີຍ ບັດນີ້ບັດໄຕ້ ບັດຖືກແສງແດດກໍມັນແມ່ນຄ່ຳ ມັນພັດມືດ. ມັນບໍ່ສ້າງໃຫ້ຊິບໍ່? ໂອ້ ບັດດອກຊຸມນີ້ບັດແຈ້ງເລີຍໄດ໋ ຈົນສວ່າງກໍບໍ່ໝົດ. ມັນມີຈັກດອກ? ສອງດອກບໍ່? ສອງ. ແຕ່ວ່າບໍ່ຮຸ່ງດອກໜຶ່ງ. ໂອ້ ເພິ່ນເອົາມາເປັນເປ້ແລ້ວຂຶ້ນເຊໂປນເລີຍວ່າ. ບັດເຮົາລົງມາເຊໂປນພໍດີແມ່ຂຶ້ນເຮືອນວ່າ. ໂດຍ. ວັນຄານ ຄຳໜຶ່ງວ່າ. ໂດຍ. ທີມງານໃຫ້ແຈ້ງມາເບິດ ແມ່ວ່າເຮັດຕົກໃຈ ແມ່ເຮັດແຕ່ຂວັນຂະຫຍັນຕົກໃຈເດີວ່າ. ແມ່ຕຽມພ້ອມມາແລ້ວເນາະວ່າ ແມ່ກໍເວົ້າເພິ່ນ. ໂດຍ. ວ່າແຈ້ງເບິດດອກ. ຂຶ້ນວັນອັງຄານເນາະ. ກັນມາບອກມາເບັງຄັກແນ່ແມ່ວ່າ. ເຮັດຄັກແນ່ແລ້ວກໍແຈ້ງມາທີມງານນະແມ່ລາວວ່າ. ໂດຍ. ເປັນໄດ໋ແມ່ ບໍ່ໄດ້ໄປແຍ່ຫາໄຂ່ມົດແດງບໍ່ມື້ນີ້? ໄປ ມື້ນີ້ບໍ່ໄດ້ໄປ ມັນແດດ ຄ່ຳພະແລ່ນໄປ. ໂອ້ ແສບແລ້ວເນາະ. ມັນຍັງບໍ່ຕົງໄດ້ລູກ ມີແຕ່ໄຂ່ຫີມັນຫຼາຍ ຮັ່ງຊົມນະ ພໍໄດ້ຢູ່ ຄັນມັນ ພໍແຕ່ເປັນເຂົ້າປາຍເນາະ. ເຂົ້າປາຍເນາະ ໂຄມັນບໍ່ຫຼາຍຊິ ມີແຕ່ມັນອັນນັ້ນ ຫີຫຼາຍ. ແຕ່ເກົ່າເຮົາໄປນີ້ໄລ່ບໍ່ແມ່? ຮະ? ແຕ່ເກົ່າເຮົາໄປຫານີ້ໄລ່ຢູ່ບໍ່? ໄດ້ ໄປແຖວນີ້ແມ່ ໄປວານນີ້ກໍແດງໂທນບັກໃຫຍ່ໜຶ່ງ ຮັ່ງພໍໄດ້ຢູ່ແຖວນີ້ນະ. ມັນຍັງບໍ່ຕົງ ເຫັນມັນຝົນຕົກເລີຍຊະ ໂອ້ຍ ຂະໜາດໂລດ ຮັ່ງມາຊົມນະ. ພໍໄດ້ອີ່ຫຼີ. ໂດຍ. ນ້ອງອຶ່ງນ້ອງຕັນໄປມານັ້ນກໍໄດ້ໂທນບັກໃຫຍ່ເລີຍ ຊອຍນ້ອງເພິ່ນນະ. ໂອ້ ເກັ່ງແດ່ເນາະ. ເກັ່ງໄດ້ ຊອຍນ້ອງເພິ່ນໄປແຍ່ມື້ນັ້ນນະ. ເຫັນແມ່ນມັນຕົງ ຊິບໍ່ແມ່ນວ່າວດອກ ມັນຍັງບໍ່ຕົງ. ຄືໄປແຍ່ຊ່ວງນີ້ຍາມແດດຊີ້ນະ ໂອ້ຍ ເພິ່ນຍ່ຽວໃສ່ນີ້ ໂອ້ຍ ແສບເດ້ເນາະ. ແສບຈ້າວຈ້າວແຫຼະ. ແມ່ນແຫຼະ. ວ່າຂຶ້ນເຮືອນນີ້ແມ່ນວັນທີອັນນັ້ນເນາະ ວັນທີ 17 ເນາະ. ຕົງກັບວັນອັງຄານພໍດີພີ່ນ້ອງເນາະ. ໄປຖາມຢູ່ພໍ່ຍາແມ່ ເພິ່ນວ່າມື້ຄ່ຳໜຶ່ງ ເພິ່ນແລ້ວວ່າໄດ້ວ່າ. ມື້ສອງຄ່ຳກໍເມືອຂີ້ລາວວ່າ. ແລ້ວກໍຫາຍາພໍ່ຍາແມ່ເພິ່ນເລີຍມື້ນັ້ນວ່ານະ. ໂດຍ ໂດຍ. ແຕ່ວ່າມື້ສອງຄ່ຳຂອງແມ່ກໍຢ່າເມືອບ້ານເດ້ ວ່າເມືອດອງເຂົາ. ດອງພີ່ນ້ອງຫັ້ນແຫຼະ. ມີດອງອີກກໍເລີຍຕ້ອງຂຶ້ນກ່ອນ. ໂອ້ ແລ້ວມັນກໍໝັ້ງກັນວ່າ. ໂດຍ ໂດຍ. ມື້ສອງຄ່ຳນະແມ່ເມືອພຸ້ນ ປະແຕ່ຊອຍນ້ອງເພິ່ນແຫຼະຢູ່. ແມ່ກໍເມືອຄືນໜຶ່ງດອກ. ໂດຍ. ຕອນແລງແມ່ກໍມາ. ໂດຍ. ເອົາຜົວມາເຮືອນ ເອົາໄທພຸ້ນນະດີພຸ້ນ. ເອົາຜົວບ້ານອື່ນບໍ່? ເອົາເມຍບ້ານອື່ນ. ເອົາເມຍບ້ານອື່ນ. ເອີ. ໂອ້ ເມຍບ້ານອື່ນມາ ເອົາມາເຮືອນ. ໂອ້ ແຕ່ງມາເຮືອນ. ເອີ. ຄ່າດອງແພງບໍ່ຢູ່ພີ້? ເອີ ແພງຫັ້ນແຫຼະ ແຕ່ແຖວທາງພີ້ແຖວຜູ້ໄທຈະແພງເດ້. ຈັກລ້ານແມ່? 30 ລ້ານກັບ 40 ລ້ານ ແຕ່ຕາມລະຄົນເນາະ. ອໍ 30 ລ້ານ 40 ລ້ານ. ມີຄຳບໍ່? ຄຳກໍມີລາງຄົນ ລະພຸ້ນນະບໍ່ມີຄຳ. ຂຶ້ນພຸ້ນນະດີ ແຖວພຸ້ນນະ ຄາທາງເໜືອ. ບໍ່ມີຄຳ. ກໍບໍ່ມີ. ມີຫຍັງແດ່? ກໍມີແຕ່ວ່າ ຮີດເພິ່ນໄດ້ຫຍັງແມ່? ຮີດເຂົານັ້ນ ບັດນີ້ຖ້ວຍ 15 ໄດ້ ເຄື່ອງ 15 ຄານະ. ມີແຕ່ 15 ໝົດເລີຍ. ເຄື່ອງນະ 15 ເບິດເລີຍ. ຖ້ວຍກໍ 15 ກະໂຕກໍ 15 ໄກ່ກໍ 15 ໂຕ ບໍ່ໄດ້ແຕ່ປານ້ອຍໆ ອັນນີ້. ມີແຕ່ເຄື່ອງ 15 ແຕ່ງຄານະ. ເງິນກໍ 15 ລ້ານ. ກໍແຕ່ງມີແຕ່ຖ້ວຍ 15 ມີແຕ່ 15 ເບິດ. 15 ໝົດ ແຕ່ຜູ້ໄທນະ. ຫາເຂົາປົງກໍໄດ້ແຕ່ປົງກໍເຄິ່ງໜຶ່ງໄດ້ ລູກເຂົາບໍ່ໄດ້ປົງໝົດໄດ້ 40 ລ້ານ 50 ລ້ານ. ເຂົາປົງແຕ່ເຄິ່ງໜຶ່ງ ເຮັດແຖວນີ້ເຊີເຮັດ. ປົງໝົດໂລດໄດ໋. ປົງເບິດໄດ້ບໍ່? ບ້ານແມ່ຊິບໍ່ຄ້າງວ່າ. ເອີ ຄືບ້ານເພິ່ນນະປົງເບິດເລີຍ. ປົງເບິດບ້ານພໍ່ອັນນີ້. ເອີ ເຮັດບ້ານພຸ້ນຈະບໍ່ ເຂົາເວັ້ນເຄິ່ງໜຶ່ງ. ຄືວ່າ 50 ລ້ານກໍປົງ 50 ລ້ານເລີຍ. ຈັ່ງຜູ້ຊິບໍ່ເຂົາຄ້າງໄວ້ ກໍເວົ້າຊື່ໆແຫຼະ ບັດພຸ້ນແຫຼະ ບັດປະຮ້າງສ້າງໜີ້ເຂົາກະເອົາບາດ. ແຖວຜູ້ໄທມີແຕ່ແນວນັ້ນໄດ໋. ໂດຍ. ເອີ ແຖວນີ້ຈະມີແຕ່ເຂົາປົງໝົດໂລດໄດ໋. ແຖວລາວ ແຖວບ້ານເຂົາ. ແຖວຜູ້ໄທເຂົາຄ້າງໄວ້ຢູ່ແລ້ວ. ໂດຍ. ເຂົາເວົ້າແຕ່ຊື້ໄດ້ 40 ລ້ານ 50 ລ້ານນະ. ເຂົາປົງກໍ 3 ລ້ານ 4 ລ້ານເທົ່ານັ້ນແຫຼະ. ໂດຍ. ໂທ້ ເນາະ ແລ້ວຈັກໜ້ອຍຊິລຸກໄປເບິ່ງເຮືອນງາມເດີແມ່ເດີ. ໂດຍ ເລາະເບິ່ງເຮືອນງາມກ່ອນ ບໍ່ໄດ້ມາແຕ່ເຫິງໃດພີ່ນ້ອງເອີຍ. ເນາະ ຂຶ້ນເຮືອນໃໝ່ ຢ່າລືມເດີແມ່ເດີ. ຝັນດີບອກເລກເດັດແດ່. ເອີ ເຮືອນໃໝ່ນີ້ ຫ້ວຍ ຕ້ອງຝັນດີເດ້ເນາະ. ເອີ ຄືບ່າວແອນບໍ່ມາມື້ນັ້ນແຫຼະ ຍັງວ່າໄດ້ເລກ ເພິ່ນວ່າ ເອົ້າ ບັດແມ່ເພິ່ນວ່າບໍ່ເອົາເລກ ແມ່ຊື້ເລກເດ້ ເພິ່ນວ່າມື້ນັ້ນວ່າ. ເອີ ເພິ່ນໄດ້ຫຸ້ນອີຫຍັງດອກ ເພິ່ນກໍເວົ້າດອກ ຊື້ເລກ ເພິ່ນວ່າ. ເຮົາຊື້ເລກປາຂາວ ເລກປານ້ອຍນະ ມື້ນັ້ນວ່າ. ເອີ ນຳນັ້ນອີ່ບໍ່ວ່າ. ໂດຍ. ເພິ່ນສ້າງໄດ້ເນາະແມ່ວ່າ. ເອີ ເວົ້າຫຍອກເວົ້າຫົວກັນໄປພີ່ນ້ອງເນາະ ຢ້ານວ່າຂຶ້ນເຮືອນໃໝ່ ຢ້ານວ່າຝັນດີເນາະ. ເອີ ເພິ່ນມາບອກເລກບອກຫວຍ. ບໍ່ໄດ້ ແຕ່ເກີດມານີ້ ໂຕເອງກໍມານອນຢູ່ນີ້ນະ ໜ້າໂຕນັ້ນນະ ຝັນເທື່ອດຽວລູກເອີຍ. ເອີ ຝັນວ່າເພິ່ນມາບອກໂຕກົງອີ່ຫຼີໄດ໋. ບອກໃຫ້ລູກຊື້ ລູກກໍຊື້ ໝໍເຕ້ນະ ໝໍນ້ອຍນະ ໝໍຕັນນະ ຊື້ 2000. ໝໍອຶ່ງຊື້ 1000 ພໍ່ນະຊື້ 5000 ມື້ເລກຫ້ານນະ ຝັນວ່າເພິ່ນເອົາຫ້ານນະ ງ່ອຍຫູ ງ່ອຍຫູແມ່ນະ. ໂດຍ. ເອີ ແລ້ວມັນອອກເລກຫ້ານບໍ່? ເອີ ເລກຫ້ານ ບາດມື້ແລງຫັ້ນ ເລກລາວນະ. ແລ້ວກໍເຂົາຖືກໝົດທີບນັ້ນ ອັນຜູ້ນາງໂຕ້ງ ຜູ້ອັນນີ້ຂາຍນະ. ມີຕະແກ້ວນີ້ເດ້ ລະຂາຍນະ ມັນຖືກແລ້ວ ຂ້ອຍກໍຖືກຄູ່ຄົນ ແລ້ວເຂົາມາຖາມໄດ້ ເຂົາຈັ່ງພີ້ໄປຊື້ນະ. ໂດຍ. ເອີ ເຂົາວ່າຝັນດີແລ້ວ ເຂົາຊື້ນຳໂລດວ່າ. ແລ້ວບໍ່ໄດ້ຝັນອີກເລີຍ ຖ້າປານນີ້ເພິ່ນມາບອກເທື່ອດຽວນັ້ນແຫຼະ. ເອົາ ຂຶ້ນເຮືອນໃໝ່ຈັ່ງຝັນໃໝ່ເນາະແມ່ເນາະ. ເອີ ນີ້ເຕີເພິ່ນໂພດເນາະ. ເອີ ເພິ່ນໂພດ ເພິ່ນພາຍໃຫ້ລູກໃຫ້ຫຼານກໍມີໄດ໋ເນາະ. ແມ່ນແຫຼະ ເພິ່ນກໍບອກເທື່ອດຽວນັ້ນໄດ໋. ເອີ ເພິ່ນວ່າອັນ ຝັນວ່າແມ່ອັນເອົາແທ້ເດີວ່າ ເອົາຫ່ານມາງ່ອຍຫູ ແລ້ວຕົວເອງວ່າ ເອີ ເພິ່ນມາບອກເລກ ກໍເລີຍວ່າ ໂດຍ ໄປຊື້ເດີວ່າ ຜູ້ໄປຊື້ເທົ່າ 5000 ນັ້ນແຫຼະ. ເອົາເນາະ ດຽວຊິມາຖາມໃໝ່ເດີ. ໂດຍ ຝັນດີເນາະ. ເອີ ເອົາ ລໍເບິ່ງເຮືອນງາມກ່ອນພີ່ນ້ອງເອີຍເນາະ. ເອີ ໂທ້ ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນນະພີ່ນ້ອງເອີຍ. ສວນຜັກສວນນາກໍຕົນບໍ່ມີແລ້ວເນາະ. ເຮັດນີ້ວ່າຜ້າກະຈາດເຫຼືອນະພີ່ນ້ອງເອີຍເນາະ. ເຫຼືອຈັກແຜ່ນກໍ ສາມສີ່ແຜ່ນ ສາມສີ່ແຜ່ນ ຫ້າແຜ່ນນະພີ່ນ້ອງເອີຍ. ຈາດເຫຼືອ ບໍ່ເປັນຫຍັງພີ່ນ້ອງເນາະ. ຄືວ່າແມ່ເພິ່ນໄດ້ແອ້ມກະຕ໊ອບໂຕນີ້ພີ່ນ້ອງເອີຍ. ວ້າໂທ້ ມານີ້ຕົວແລ້ວນີ້ເນາະ. ໂອ້ ຜັກໜ້າຕາກ້າພີ່ນ້ອງເອີຍ. ເປັນເຮືອນງາມກ່ອນ. ສະບາຍດີລະ. ສະບາຍດີ. ໂອ້ ສະບາຍດີ. ໂອ້ ເນາະ ຄັກອີ່ຫຼີ. ໂອ້ຍ ໃຊ້ຄືຫ້ອງຈຶ່ງປຶ້ງຢູ່ໂຕນີ້. ໂຕນີ້ເຮັດຫ້ອງໂລ່ງຊິເດີບໍ່? ໂດຍ ໂດຍ ມັນຮ້ອນ. ມັນຮ້ອນ. ໂອ້ ມັນແບບວ່າກີບມັນນະ ນັ່ງໄດ້ໜ້ອຍດຽວກໍສັ່ນ. ບາດນີ້ກໍເລີຍເຮັດຫ້ອງເປັນຫ້ອງກວ້າງເລີຍ. ໂດຍ ກໍໄດ້ບໍ່ຂັງ ແມ່ນບໍ່? ແມ່ນໆ. ອໍ ມັນອັນນະ ມັນຮ້ອນ ມັນ ເອົາ ບັດສົມມຸດວ່າຍາມໜາວເດ້ຊະອີ່ຫຼ້າ? ຍາມໜາວກໍປະນັ້ນນີ້ນະ ປະນັ້ນນີ້ແຫຼະ. ໂດຍ ມັນແບບວ່າ ແບບຄືຂັງມັນກໍໜ້ອຍໜຶ່ງ. ໂອ້ ວັນນີ້ໝ່ອງເຮົານັ່ງຫຼິ້ນນີ້ມັນໜ້ອຍດຽວ. ໂດຍ ອໍ ກໍເລີຍວ່າບໍ່ຂັງ ກໍເລີຍບໍ່ຂັງບັດນີ້. ໂດຍ ບັດນີ້ເຈົ້າເລືອກຫ້ອງໃດຊະບັດນີ້? ຫ້ອງໃດ? ຫ້ອງໃນພີ້. ໂດຍ ອັນນີ້ແມ່ນຫ້ອງພໍ່ແມ່. ໂດຍ ໂອ້ ໂດຍ ໂດຍ ເອົາ ບ່າວເລາະເບິ່ງກ່ອນເດີ. ໂດຍ ໃສ ໃສ ລີ້ນອນກ່ອນລະໄປຈັກບໍ່ນ້ອງບໍ່? ຮະ ເຈົ້ານອນແລ້ວບໍ່? ບໍ່ ໂອ້ ຍັງຕຽມມີເຂົ້າຕົ້ມ ເຂົ້າຕົ້ມອີກເນາະ. ຕຽມໄວ້ແລ້ວນີ້. ພີ່ນ້ອງເອີຍເນາະ ເພື່ອທາງແມ່ລາວວ່າຂຶ້ນວັນອັງຄານ ພີ່ນ້ອງເອີຍເນາະ. ຂຶ້ນເຮືອນໃໝ່ ພີ່ນ້ອງເອີຍເນາະ ນ້ອງອຸ້ງນ້ອງຕັນ ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີເນາະ ນີ້ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວບາດນີ້ ໂຕຄັກຢ່າງດີ ລ້າງຖ້ວຍລ້າງບ່ວງມາຮຽບຮ້ອຍແລ້ວ. ຄັກແລ້ວບາດນີ້ເນາະ ບໍ່ໄດ້ມາແຕ່ເຫິງເນາະ. ໂດຍ ມາຕັ້ງແຕ່ອັນຊື້ສັງກະສີມາກັບຜ້າກະຈາດ ພີ່ນ້ອງເອີຍ ແລ້ວກໍບໍ່ໄດ້ມາເລີຍ. ຢ່າລືມເດີ ຫົກໂຕເດີຫຼ້າເດີ ຝັນດີເດີ. ພີ່ນ້ອງເອີຍ ຄັກອີ່ຫຼີ. ນີ້ກໍທາງບ່າວແສນເພິ່ນຊື້ທີ່ຫຼັບທີ່ນອນມາໃຫ້ມື້ນີ້ເນາະ. ໂດຍ ຂອງຂຶ້ນເຮືອນ ພີ່ນ້ອງເອີຍ. ໂອ້ຍ ມີແຕ່ຜ້າອຸ່ນໆເດ້ນີ້. ຄັກຢູ່ບໍ່ອີ່ຫຼ້າ ມັກຢູ່ບໍ່? ມັກ ມັກ. ເອົາສີໃດນີ້ ສອງສີນີ້? ເອົາສີໃດ? ເອົາໝອນນີ້ ຜ້າຫົ່ມນີ້ ເອົາຜ້າຫົ່ມ ເອົາສີໃດ? ສີນີ້. ເອົາສີນີ້. ໂດຍ ມຸ້ງເດ້ຊະ? ມຸ້ງເອົາສີນີ້. ເອົາສີຊົມພູອີກ. ໂອ້ ທີ່ນອນເດ້ຊະ? ທີ່ນອນເອົາສີນີ້. ເອົາສີຊົມພູອີກ. ໂດຍ ໂອ້ຍ ຜູ້ສາວເນາະ. ຜູ້ສາວນ້ອຍເອົາສີຊົມພູ ພີ່ນ້ອງເອີຍ. ໝອນເດ້ຊະ? ມັນມີຕົວເລືອກຄືກັນເດ້ເນາະ ໝອນເນາະ. ໂດຍ ໂອ້ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວ. ອ່ອນໄດ໋ໝອນນະອີ່ຫຼ້າເອີຍ. ນອນອ່ອນໄດ໋ນີ້ ບໍ່ເຈັບບໍ່ຄັດຄໍອີກ. ນອນສະບາຍ ຢ້ານແຕ່ແຈ້ງໄວໂພດບາດນີ້. ໄປທາງໃດຊະມື້ນີ້? ບໍ່ໄດ້ໄປຫາຢູ່ຫາກິນບໍ່ມື້ນີ້? ບໍ່ ຫໍ່ເຂົ້າຕົ້ມຕອນເຊົ້ານະ. ຫໍ່ເຂົ້າຕົ້ມແລ້ວກະ ແລ້ວກະໄປຫຼິ້ນ. ໄປຫຼິ້ນ ຫຼິ້ນນຳນີ້ບໍ່? ໂດຍ. ນ້ອງເພງນີ້ ໂດຍ ໂດຍ. ຫໍ່ກັບໃຜ? ຫໍ່ກັບແມ່ບໍ່? ກັບແມ່ ກັບຍ່າ ກັບອາ. ໂອ້ ເພິ່ນມາຫໍ່ມື້ເຊົ້ານີ້. ໂດຍ. ຫໍ່ຕຽມໄວ້ຂຶ້ນເຮືອນນີ້ບໍ່? ໂດຍ ມື້ອື່ນລະຊິຕົ້ມ. ໂອ້ ມື້ອື່ນຕົ້ມມ້ຽນ. ໂດຍ. ມື້ອື່ນນີ້ຕົ້ມມ້ຽນວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກະມື້ຮືນີ້ແມ່ນຂຶ້ນເຮືອນໃໝ່. ໂອ້ ດີໃຈນຳ ພີ່ນ້ອງເອີຍເນາະ. ຊິບໍ່ໄດ້ນອນລະຫວາດລະວັງ ລະຫວາດລະແວງແລ້ວບັດນີ້ເນາະ. ໂດຍ. ຂຶ້ນໄປຍາມໃດຢ້ານແຕ່ມັນຫັກວ່າຊັ້ນ. ອັນນີ້ແຄ່ແນ່ ພໍຂຶ້ນມາກໍບໍ່ຫັກດອກບັດນີ້ ພີ່ນ້ອງເອີຍ. ພາຍຸພາຫຍັງກໍມາໂລດບັດນີ້ ບໍ່ຢ້ານບັດນີ້ເນາະ. ໂດຍ. ກີ້ໂດດ ໂອ້ຍ ລົມຊິແຮງແລ້ວ ຢາກແລ່ນລົງລຸ່ມພຸ້ນແຫຼະເນາະ. ໂດຍ. ພໍຈະໄປປຸກເອົາ. ພໍຈະປຸກເອົາພຸ້ນແຫຼະເນາະ. ໂດຍ ຍັງບໍ່ຄ່ຳເດ້. ຈຳລົມແລ້ວກໍໄປປຸກເອົາ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ມາວັນນີ້ຕອນແລ້ວ ຕອນທົ່ວບັດນີ້ ໂອ້ ຄັກແລ້ວບັດນີ້. ມີລູກຕອກລູກຕິ່ງຄັກອີ່ຫຼີເນາະ. ງາມໆໆ ພີ່ນ້ອງເອີຍ. ຂຶ້ນເຮືອນໃໝ່ ນີ້ກະ ມື້ໃດຄືວ່າໄປແຍ່ໄຂ່ມົດແດງວ່າໄດ້ຫຼາຍ ເບິດແລ້ວບໍ່ໄຂ່ມົດແດງ? ເບິດແລ້ວ. ເບິດແລ້ວ. ແມ່ໄປແຍ່ວານນີ້. ຄືວ່າແຍ່ໄຂ່ມົດແດງມາ ໄປທາງໃດອີ່ລະ? ໄປທາງແຖວນີ້. ແຖວນີ້ບໍ່? ແຖວໃກ້ນີ້ບໍ່? ໂດຍ. ໄປໄກບໍ່ຢ້ານຫຼົງບໍ່? ບໍ່ຢ້ານຫຼົງດອກ. ບໍ່ຢ້ານບໍ່ຫຼົງປ່າ? ບໍ່. ບໍ່ຢ້ານບໍ່? ລຶ້ງແລ້ວເນາະ. ໂດຍ. ຢ້ານວ່າຫຼົງປ່າໄປ ຫ້ວຍ ປ່າຄືປ່າແຫຼະເນາະ ໝຸ່ນໄປເລື້ອຍໆ ຫຼົງທີບຫຼົງແດນບໍ່ແຮງແຫຼະ. ນີ້ກໍດີໃຈນຳ ພີ່ນ້ອງເອີຍເນາະ. ຈັກຢູ່ວ່າເຄື່ອງນີ້ໃຜຊື້ມາໃຫ້ນີ້? ແສນ. ບ່າວແສນ. ໂດຍ. ຜູ້ຫຼັກຜູ້ໃຫຍ່ເດ້ ຈັກຢູ່ບໍ່? ທາງແມ່ເພັດ. ທາງແມ່ເພັດ. ໂດຍ. ໂອ້ ພີ່ນ້ອງເອີຍເນາະ ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍ. ເອົາ ມີແຕ່ວ່າກໍຊິໄປວຽກກ່ອນເດີບາດນີ້ເດີ ຊິໄປ ໂດຍ ເພື່ອທີ່ວ່າຊິຂຶ້ນໄປທາງເຊໂປນບາດນີ້ເນາະ ເວລາມັນກະຈັນເຈາະເນາະ ວ່າຊິໂອ້ລົມກັນດົນກໍບໍ່ໄດ້ວ່າຊັ້ນພີ່ນ້ອງເອີຍ. ຢ້ານວ່າຟ້າວໄປພຸ້ນແຫຼະ ໄປຮອດພຸ້ນກໍຄ່ຳເຕີບອີ່ຫຼາຍ ຈັກຢູ່ດົນຢູ່ ຈັກຢູ່ຫຼິ້ນນຳດົນຢູ່ ແຕ່ວ່າດົນບໍ່ໄດ້ມື້ນີ້ ໂດຍ ເຮັດໄປຟ້າວມາຟ້າວເນາະ. ດີອົກດີໃຈນຳເນາະ. ເອົາ ມີແຕ່ວ່າໃຫ້ອີ່ຫຼ້າເນາະ ຂອບບຸນຂອບຄຸນທາງແມ່ເພັດເພິ່ນອີກແດ່ເນາະອີ່ຫຼ້າ. ຂອບບຸນຂອບຄຸນເດີແມ່ເພັດເດີ ທີ່ຊື້ເສື້ອນອນມາໃຫ້ນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງເດີແມ່ເພັດເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເຈົ້າສົມມຸ່ງມາດດັ່ງປາດຖະໜາເດີແມ່ເພັດເດີ ບໍ່ວ່າຊິເປັນຮົ່ມໂພຮົ່ມໄຊນຳລູກນຳຫຼານ ກະໃຫ້ດົນໆເດີ ສາທຸ. ສາທຸເນາະ. ໂອ້ຍ ດີໃຈນຳ ອວຍພອນກໍເປັນເກັ່ງແລ້ວບາດນີ້ເນາະ. ໂດຍ. ນ້ອງອຶ່ງບໍ່ ນ້ອງຕັນບໍ່? ນ້ອງຕັນ. ນ້ອງອຶ່ງບໍ່ຢາກປານໃດ. ນ້ອງອຶ່ງບໍ່ຢາກປານໃດ. ໂດຍ. ເກັ່ງໆໆໆ. ເຮົາວ່າກັບກ່ອນ ແມ່ນກັບເນາະ ໄປວຽກກ່ອນ. ໂດຍ ເດີ ໄປໄຊໂປນກ່ອນເດີອີ່ຫຼ້າເດີ. ໂດຍ ເດີນທາງປອດໄພເດີ. ໂດຍ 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 ເອົາ ບາຍບາຍອີ່ຫຼ້າ ສະບາຍດີ. ສະບາຍດີ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນເນາະພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ຊື້ທີ່ຫຼັບທີ່ນອນເນາະ ຫຼືວ່າເຄື່ອງຂຶ້ນເຮືອນ ເຮືອນຊານເນາະ ຂອງທາງນ້ອງອຶ່ງນ້ອງຕັນເນາະ ແລ້ວກໍທາງຄອບຄົວທາງນ້ອງອຶ່ງນ້ອງຕັນເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ປາດຖະໜາສິ່ງໃດກໍຂໍໃຫ້ດັ່ງປາດຖະໜາເນາະ ຫຼືວ່າເຮັດທຸລະກິດການງານໃດໆກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເດີ. ສາທຸເນາະ. ລ່ຳລາໄປກ່ອນເນາະ ທາງບ່າວສາລີກໍຊິໄດ້ເດີນທາງ ແລະ ເຊໂປນພີ່ນ້ອງເນາະ ສາມຄົນພີ່ນ້ອງເນາະ. ລ່ຳລາໄປກ່ອນແລ້ວເນາະ ສະບາຍດີ.